ສະບາຍດີ ໂດຍ ສະບາຍດີເນາະ. ສະບາຍດີທາງຜູ້ສາວເນາະ. ມື້ນີ້ທາງທີມງານເຮົາກໍມາເປັນຄັ້ງແລກເນາະ. ແມ່ນ. ທາງເອື້ອຍຊິຂໍອະນຸຍາດຖາມຊື່ນ້ອງລະ. ຊື່ສອນ. ນ້ອງສອນ. ໂດຍ. ອາຍຸ? 18. ອາຍຸ 18 ປີ. ທີ່ຜ່ານມາເຄີຍມີຄອບຄົວບໍ່? ບໍ່ເຄີຍ. ໂອ້ ເປັນສາວໂສດ ຍັງບໍ່ເຄີຍສ້າງຄອບຄົວເນາະ. ໂດຍ ຄືວ່າຜູ້ຈົບຜູ້ງາມ ຄືວ່າໂສດນ້ອງລະ? ມັນບໍ່ມີຄົນເອົາ. ໂອ້ຍ ມັນຊິແມ່ນຢູ່ບໍ່ເນາະ ບໍ່ມີຜູ້ເອົານີ້? ໃນການແບບວ່າບໍ່ມີຜູ້ລົມມີຜູ້ເອົານີ້ເປັນຫຍັງ ຄືນ້ອງນີ້ກໍເລືອກເອົານ້ອງບໍ່ ແບບວ່າ ການທີ່ຈະລົມຜູ້ບ່າວນີ້ນະ? ບໍ່ໄດ້ເລືອກ. ບໍ່ໄດ້ເລືອກບໍ່? ໂດຍ. ອ່ະ ຄັນບໍ່ເລືອກແລ້ວ ທາງທີມງານເຮົາກໍຊິຖາມໄປຕາມຂັ້ນຕອນເນາະ. ໃນການທີ່ນ້ອງອອກມາເປີດໃຈໃນມື້ນີ້ເປັນຈັ່ງໃດ ຢາກສ້າງຄອບຄົວບໍ່ ຫຼືວ່າຢາກຫາຄົນຄຸຍຄົນລົມຊື່ໆ ນ້ອງລະ? ຢາກຫາຄົນຄຸຍຄົນລົມ. ຫາຄົນຄຸຍຄົນລົມແມ່ນບໍ່? ກໍສະແດງວ່າຍັງບໍ່ທັນພ້ອມທີ່ຈະສ້າງຄອບຄົວແມ່ນບໍ່? ໂດຍ. ຖ້າເກີດວ່າມື້ໃດມື້ໜຶ່ງຄຸຍກັນແລ້ວ ມັກຮັກກັນແລ້ວນີ້ ແບບວ່າຊິສ້າງຄອບຄົວອັນໄດ້ຢູ່ບໍ່ນີ້? ອັນນີ້ເຮົາຍັງບໍ່ຄ່ອຍຕອບໄດ້ຫັ້ນ. ໃຈຍັງບໍ່ພ້ອມບໍ່? ໂດຍ. ຄືທາງນ້ອງກໍອາຍຸ 18 ປີເນາະ. ແມ່ນ. ຄິດວ່າອາຍຸປະມານເທົ່າໃດນ້ອງລະ? ປະມານມີຢູ່ມີກິນ ມີອັນຫຍັງວະ ຈົນເຮົາຫາເງິນໄດ້ພຸ້ນແຫຼະ ເຮົາຈັ່ງຄ່ອຍມີ. ໂອ້ ຫາເງິນ ໃນການຫາເງິນນີ້ຈັ່ງໃດ ແບບມາເຮັດບາງສິ່ງບາງຢ່າງບໍ່ ຫຼືວ່າແນວໃດນ້ອງລະ ໃນການຫາເງິນ ກ່ຽວກັບການສ້າງຄອບຄົວນີ້? ກໍຈັກຊິເວົ້າແນວໃດ ເຮົາກໍບໍ່ ອັນນ່າ ແບບ ກໍຫາແບບຂາຍພວກເຄື່ອງຫັ້ນແຫຼະ. ຄືທາງນ້ອງນີ້ແບບຢາກມີເຮືອນເນາະ ມີທຸກສິ່ງທຸກຢ່າງເປັນຂອງຕົວເອງ. ໂດຍ. ແລ້ວຄ່ອຍຕັດສິນໃຈວ່າຊິສ້າງຄອບຄົວ. ແມ່ນ. ຄືຢາກຫາດ້ວຍນ້ຳພັກນ້ຳແຮງຕົວເອງກ່ອນ. ແມ່ນ. ກໍແບບວ່າໃນຊ່ວງນີ້ກໍຢາກຫາແຟນເນາະ. ແມ່ນ. ຫາແຟນມາເປັນແຮງຜັກດັນ ຫຼືວ່າເປັນກຳລັງໃຈໃຫ້ເຮົາໃນແຕ່ລະມື້ເນາະ. ແມ່ນ. ແບບວ່າສູ້ວຽກສູ້ງານມາກໍໄດ້ລົມກັບຄົນທີ່ເຮົາຮັກ ກໍມີເຫື່ອມີແຮງຂຶ້ນມາເນາະ. ໂດຍ. ຄືທາງນ້ອງສອນນີ້ອາຍຸ 18 ປີເນາະ ແລະ ມື້ນີ້ນະອອກມາເປີດໃຈ ທາງນ້ອງນີ້ມັກຜູ້ບ່າວທາງໃດນ້ອງລະ? ທາງໃດກໍໄດ້. ທາງໃດກໍໄດ້ບໍ່? ໂດຍ. ໂອ້ ອາຍຸເພິ່ນເດ? ປະມານ 50 ລົງມາກໍໄດ້. 50 ລົງມາ. ໂອ້. ໂອ້ ເປັນຈັ່ງໃດນ້ອງລະ ໃນຄວາມຮູ້ສຶກ ຫຼືວ່າໃນຄວາມຄິດຂອງນ້ອງ ແບບວ່າມັກຜູ້ບ່າວ ຫຼືວ່າມັກຜູ້ຊາຍອາຍຸຫຼາຍກວ່າ ເປັນຈັ່ງໃດນ້ອງລະ? ກະມັກຫັ້ນແຫຼະ. ເປັນຈັ່ງໃດ ຄືມັກຢ່າງດຽວບໍ່ ບໍ່ໄດ້ມີຕົ້ນປາຍສາເຫດວ່າເປັນເພາະນັ້ນ ແນວນັ້ນ ແນວນັ້ນນະ ບໍ່ມີບໍ່ ຫຼືວ່າແນວໃດ ມັກຢ່າງດຽວເລີຍບໍ່? ບໍ່ ບໍ່ມີ. ຄືມັກແມ່ນບໍ່? ມັກຢ່າງດຽວເລີຍ. ແບບວ່າໃຈ ມັກກັນທີ່ໃຈ. ຄືວ່າເຫັນແບບຜູ້ບ່າວລຸ້ນໃຫຍ່ກວ່າເຮົານີ້ ຄືເຮົາມັກແມ່ນບໍ່? ໂດຍ. ໃນຄວາມຮູ້ສຶກຂອງນ້ອງເນາະ. ໂດຍ. ຄືນ້ອງນີ້ 18 ປີເນາະ ບໍ່ເຄີຍມີຄອບຄົວແມ່ນບໍ່? ໂດຍ. ແຕ່ວ່າຄືນ້ອງຈຳກັດມາວ່າອາຍຸ 50 ລົງມານີ້ ແບບເພິ່ນອາດຈະເຄີຍມີລູກມີເມຍເນາະ ແຕ່ວ່າປັດຈຸບັນອາດຈະມີລູກຕິດສອງສາມຈັ່ງຊີ້ຫັ້ນນະ. ໂດຍ. ແຕ່ຊິເຂົ້າມາລົມນຳນ້ອງນີ້ນະ ກໍໄດ້. ນ້ອງຊິຄຸຍໄດ້ແມ່ນບໍ່? ໂດຍ ໄດ້. ອ່ະ ກໍຖືວ່າກໍຕາມທີ່ນ້ອງເພິ່ນມັກອາຍຸຫຼາຍເນາະ ກໍແນ່ນອນ ສ່ວນຫຼາຍກໍຈະມີແຕ່ພໍ່ຮ້າງພໍ່ໝ້າຍນ້ອງລະເນາະ. ບໍ່ ບໍ່ຄື ແຕ່ນ້ອງກໍບໍ່ມີບັນຫາ. ໂດຍ ໂດຍ ແລະ ໃນການໂອ້ລົມນີ້ເນາະ ແນ່ນອນການເຂົ້າມາທັກທາຍ ເຮົາກໍຕ້ອງຄຸຍແບບຄົນຮູ້ຈັກເນາະ. ແຕ່ວ່າຈົນກວ່ານ້ອງຊິຕັດສິນໃຈຄົບຫາເປັນຊູ້ເປັນແຟນນີ້ ຊິດົນບໍ່ ປະມານຈັກມື້ຈັກເດືອນນັ້ນນະ? ຄັນເຮົາຄຸຍຫຼາຍກໍຕະຫຼອດ ຕະຫຼອດເລີຍ. ໂດຍ. ສະເປັກນ້ອງນີ້ມັກຜູ້ຊາຍແບບໃດ ເອົາ ລຸ້ນໃຫຍ່ຈັ່ງຊີ້ນະ? ພໍບໍ່ນີ້ນະ? ກໍບໍ່ໄດ້ເລືອກໃດ. ບໍ່ເລືອກອີກ. ສ່ຳໃດກໍໄດ້. ສ່ຳໃດກໍໄດ້. ໂດຍ. ໂອ້. ຂາວນີ້ບໍ່ ຂາວ ມັນກໍຄືຊິໄດ້ໄວຢູ່ດອກຊັ້ນເນາະ. ຫຼືວ່າທີ່ຜ່ານມານີ້ ຜູ້ບ່າວນຳບ້ານນີ້ບໍ່ຮູ້ວ່ານ້ອງໂສດບໍ່ ຫຼືວ່າແນວໃດ? ແບ່ງເຄິ່ງ. ເຮົາບໍ່ຄ່ອຍສົນໃຈຫັ້ນນະ. ບໍ່ຄ່ອຍເປີດໂຕວ່າຕົວເອງໂສດຈັ່ງຊີ້ແມ່ນບໍ່? ໂດຍ. ຫຼາຍໆຄົນກໍຄືຊິບໍ່ຮູ້ເນາະ. ຜູ້ບາງຄົນເຫັນກໍອາດຊິວ່າ ທາງນ້ອງເພິ່ນກໍເປັນຜູ້ຈົບຜູ້ງາມເນາະ ເປັນຕາແພງຈັ່ງຊີ້ນະ ກໍໜ້າຊິມີຜູ້ບ່າວ ຫຼືວ່າມີຜູ້ດູແລແລ້ວແຫຼະເນາະ ຄົນຈະຄິດແບບນີ້ເນາະ. ໂອ້ ແຕ່ຄວາມເປັນຈິງນີ້ນ້ອງນີ້ໂສດ. ແມ່ນ. ເຄີຍມີແຟນມາກ່ອນບໍ່? ກໍເຄີຍ. ແຕ່ວ່າເປັນໂສດມານີ້ດົນປານໃດແລ້ວຊະ? ບໍ່ນ້ອງ? ກໍດົນແລ້ວ. ດົນແລ້ວແມ່ນບໍ່? ໂດຍ. ເປັນຈັ່ງໃດ ການມີແຟນກັບການບໍ່ມີແຟນມັນແຕກຕ່າງກັນໄດ໋ນ້ອງລະ? ການມີແຟນແບບ ມັນເຮັດໃຫ້ເຮົາອຶດອັດໃຈ ແຂ້ງຂາໃຫຍ່ຕິ ແຕ່ເຮົາກໍເລີຍພັກຜ່ອນກ່ອນ. ຄົບຫາຄົນທີ່ແບບບໍ່ ຈັ່ງໃດວະ ບໍ່ຖືກແບບ ເອົາລູກໄປດິນຕະກີ້ ບໍ່ເຂົ້າໃຈກັນເນາະ ວ່າຊັ້ນຊະເນາະ. ໂດຍ ກໍເລີຍເຮັດໃຫ້ອຶດອັດແມ່ນບໍ່? ແມ່ນ ແຕ່ເວລາດີກັນນີ້ກໍ 5 ເດືອນ ມັນກໍເປັນອີກແບບໜຶ່ງເນາະ. ແມ່ນ ເຮັດໃຫ້ເຮົາແບບມີຄວາມສຸກເນາະ ວ່າຊັ້ນ ຄຸຍໄປຍິ້ມໄປຫົວໄປເນາະ ວ່າຊັ້ນເນາະ. ແນ່ນອນເນາະ ການທີ່ເຮົາມີຄົນຮັກ ມັນກໍຕ້ອງມີທຸກມີໂສກ ແລະ ມີຍິ້ມມີຫົວແຫຼະເນາະ. ແຕ່ວ່າມື້ນີ້ກໍຄືແບບຕຽມໃຈ ຫຼືວ່າທຳໃຈໄດ້ແລ້ວເນາະ ໃນການທີ່ຈະເປີດໃຈຫາແຟນຄົນໃໝ່ເນາະ. ໂດຍ ທີ່ຜ່ານມານ້ອງເຄີຍລົມບໍ່ ຜູ້ບ່າວອາຍຸຫຼາຍກວ່ານະ? ກໍບໍ່ເຄີຍ. ບໍ່ເຄີຍບໍ່? ເຄີຍລົມແຕ່ລຸ້ນນ້ອຍໆ ລຸ້ນສ່ຳກັນບໍ່? ແມ່ນ. ໂອ້ ມາຮອບນີ້ກໍຢາກລອງແບບລົມຜູ້ໃຫຍ່ລອງເບິ່ງເນາະ ວ່າມັນຊິມີຄວາມແຕກຕ່າງກັນຫຼາຍປານໃດເນາະ. ແມ່ນ. ແລະ ທາງນ້ອງເຄີຍໄປທາງໃດຢູ່ບໍ່? ບໍ່ ມີແຕ່ຢູ່ແຖວບ້ານເຮົານີ້. ຢູ່ແຖວບ້ານເຮົາແມ່ນບໍ່? ໂດຍ. ເຮັດວຽກເຮັດງານຫຍັງຢູ່ບໍ່? ເອົາລູກໄປໃສເລີຍ? ກໍເຮັດວຽກຍາມແບບເຮົາພັກຮຽນ. ນ້ອຍເນາະ. ເຮັດວຽກຫຍັງນ້ອງລະ? ກໍເຮັດວຽກຢູ່ໂຮງງານ. ຢູ່ໂຮງງານ. ໂອ້ ເປັນສາວໂຮງງານພ້ອມບໍ່ນີ້? ຮະ? ເຄີຍເປັນສາວໂຮງງານພ້ອມ? ແມ່ນ. ສາວເນາະ. ໂອ້ ປັດຈຸບັນນີ້ບໍ່ໄດ້ເຮັດແລ້ວແມ່ນບໍ່? ແມ່ນ. ຫາເງິນສົ່ງຮຽນ. ຫາເງິນສົ່ງຮຽນ. ໂອ້ ຄືນ້ອງຍັງຮຽນຢູ່ເນາະ? ແມ່ນ. ຫາເງິນໄປນຳ ຮຽນໄປນຳ. ໂອ້ ຊົງຜົມກໍຮອດ. ສົມມຸດວ່າເຂົ້າໂຮງຮຽນຈັ່ງຊີ້ ນ້ອງມີແບບເຮັດວຽກລາຍໄດ້ເສີມ ບໍ່? ເຫັນມັນຕົວນ້ອຍໆ ຕົວເຫັນເດ້. ເຮັດ. ເຮັດກ່ຽວຫຍັງນ້ອງລະ? ກ່ຽວກັບຂາຍເຄື່ອງ. ບາງເທື່ອຂາຍບໍ່ໄດ້ກະບໍ່ມີເງິນ. ແນ່ນອນຕົວນີ້ເນາະ ເພາະວ່າເຮົານີ້ອາໄສແບບວ່າທຶນເຮົາເນາະ. ແມ່ນ. ຈາກການຂາຍເຄື່ອງແມ່ນບໍ່? ທຶນກໍບໍ່ຄ່ອຍມີ ເຮົາກະມີສ່ຳນີ້ ຂາຍສ່ຳນີ້ຫັ້ນນະ. ນ້ອງຂາຍຫຍັງນ້ອງລະ? ຂາຍເຄື່ອງ ພວກເຄື່ອງອອນລາຍ. ເຄື່ອງອອນລາຍ ກ່ຽວກັບພວກໃດ? ພວກສຳອາງບໍ່ ຫຼືວ່າແນວໃດ? ແມ່ນ ເຄື່ອງສຳອາງ. ເຄື່ອງສຳອາງ. ໂອ້ ການຂາຍເຄື່ອງນີ້ເຮົາໂພສແລ້ວ ມີຄົນສັ່ງບໍ່ ເຮົາຈັ່ງໄປເອົາ ຫຼືວ່າເຮົາສັ່ງມາມ້ຽນກ່ອນ ຫຼືວ່າແນວໃດ? ຄັນມີຄົນສັ່ງແບບ ຄົນແບບພວກມັກໃຊ້ ເຮົາກໍສັ່ງມາໜ້ອຍໜຶ່ງຫັ້ນນະ ເພາະວ່າທຶນເຮົາບໍ່ຫຼາຍ ແລ້ວກະເຂົາສັ່ງເຮົາກໍໄປສົ່ງເລີຍ. ໂອ້ ເຄື່ອງສະຕັອກນີ້ເອົາມາໄວ້ຕາມທຶນ ຕາມເງິນເຮົາເນາະ. ແມ່ນ. ອໍ ແຕ່ວ່າທຸກສິ່ງທຸກຢ່າງຄືນ້ອງໄປຫາມາດ້ວຍຕົນເອງແມ່ນບໍ່? ແມ່ນ. ໂອ້ ເຄີຍຂໍພໍ່ຂໍແມ່ແບບຂໍຕໍ່ທຶນບໍ່? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ໂອ້ ຖືວ່ານ້ອງຖືວ່າເກັ່ງເດ້ນ້ອງຫຼ້າເນາະ. ບາງຄົນນີ້ອາດຈະຢືມທຶນຈາກພໍ່ຈາກແມ່ກໍເນາະ ບາງຄົນເນາະ ຢືມທຶນ ແຕ່ວ່ານ້ອງນີ້ບໍ່ເຄີຍແມ່ນບໍ່? ໂດຍ. ຫາເງິນສົ່ງຕົວເອງ. ແມ່ນ. ນ້ອງຮຽນຮອດໃສລະຊຸມື້ນີ້? ເຮົາຮຽນຮອດ ມ.7. ມ.7 ປີນີ້ບໍ່? ອີກປີໜຶ່ງກໍຖືວ່າຈົບເນາະ ປີນີ້ເນາະ. ຄວາມຝັນຫຼັງຈາກຈົບໂຮງຮຽນ ຈົບຮຽນໄປນີ້ ຈັ່ງໃດນ້ອງຫຼ້າ ຊິຮຽນຕໍ່ແນວໃດ? ຍັງບໍ່ຮູ້ ຍັງບໍ່ຮູ້ເທື່ອວ່າຊິເປັນແນວໃດ. ກໍມີແຕ່ວ່າເບິ່ງໄປເລື້ອຍໆ ນ້ອງຫຼ້າເນາະ. ໂດຍ. ພໍຮຽນຈົບປຸບ ເຮົາຈະຮູ້ດອກວ່າເຮົານີ້ຊິເຮັດຫຍັງ ເລີ່ມຕົ້ນດ້ວຍຫຍັງເນາະ. ແມ່ນ. ຄືປັດຈຸບັນນີ້ລະ ຄືນ້ອງນີ້ກໍເລີ່ມຕົ້ນແບບວ່າຈັ່ງໃດ ສົ່ງຕົວເອງຮຽນ ກໍຍ້ອນວ່າຍັງຂາຍເຄື່ອງອອນລາຍເນາະ ມື້ນີ້. ຂາວເນາະ ມັນຂາວເລີຍ. ແລ້ວຢູ່ໃນເຮືອນໃນຊານນີ້ບໍ່ມີອາຊີບຫຍັງເສີມບໍ່ ທາງພໍ່ທາງແມ່? ວ່າຍັງໃຫຍ່ມາກໍຂາວ. ເຮົາກໍຫາເງິນສ່ວນເຮົານະ ເພິ່ນກໍຫາເງິນສ່ວນເພິ່ນ. ໂອ້ ແບບນ້ອງນີ້ບໍ່ໄດ້ຂໍພໍ່ຂໍແມ່ ກໍຫາສ່ວນໂຕ. ໂດຍ. ອໍ ໂດຍໆ ມີເອື້ອຍມີອ້າຍມີນ້ອງບໍ່? ນອນກິນບໍ່? ມີອ້າຍ. ມີອ້າຍ. ໂດຍ ໄປໄທແລ້ວ. ປັດຈຸບັນນີ້ຄືນ້ອງຢູ່ກັບພໍ່ກັບແມ່. ໃສ່ແຂ້ງ. ນ້ອງເປັນລູກສາວຫຼ້າ. ແມ່ນ. ເຕະຕັ້ງໄປ ນອນກັນນະ. ເວົ້າເລື່ອງລູກສາວຫຼ້າ ຖ້າເກີດວ່າມື້ໜ້າມື້ໃນ ເລື່ອງອະນາຄົດເນາະ ຖ້ານ້ອງສ້າງຄອບຄົວນີ້ ນ້ອງເອົາເຮືອນໄດ້ບໍ່? ຍັງບໍ່ຮູ້ເພິ່ນຊິໃຫ້ອອກຫຼືບໍ່. ໂອ້ ຍັງບໍ່ໄດ້ຄຸຍກັນແມ່ນບໍ່? ແມ່ນ. ຍັງບໍ່ໄດ້ຄຸຍກັນເນາະ. ໂດຍ. ລູກສາວດຽວບໍ່ນ້ອງຫຼ້າ? ແມ່ນ. ໂອ້ ລູກສາວດຽວ. ອ້າຍສ້າງຄອບຄົວແລ້ວອ້າຍ? ຍັງ ຍັງ ຍັງ. ຍັງຄືກັນເນາະ. ໂດຍ. ກໍເລີຍຍັງບໍ່ທັນຮູ້ວ່າຜູ້ໃດຊິຢູ່ນຳພໍ່ນຳແມ່. ໂອ້ ຄັນວ່າອ້າຍສ້າງນີ້ປຸບ ໜ້າຈະຮູ້ເນາະ. ງາມຢູ່. ອ້າຍສ້າງກ່ອນແດ່ ຄັນອ້າຍຢູ່ ນ້ອງກໍອອກເຮືອນໄດ້ແມ່ນບໍ່? ໂດຍ ເປັນຈັ່ງໃດ ການໄປຮ່ຳໄປຮຽນ ໄປມາຈັ່ງໃດນ້ອງຫຼ້າ? ກະໄປນຳໝູ່ ສະພາບເຈົ້າຂອງ ແລ້ວກະມານຳໝູ່. ບໍ່ໄດ້ເຮັດຫຍັງກ່ຽວກັບໜ້າຕາ. ແມ່ນ. ໄກບໍ່ໂຮງຮຽນຈາກບ້ານ? ບໍ່ ແຕ່ນີ້ອອກໄປນອກໜ້ອຍໜຶ່ງ. ດຽວນີ້ເດີຊະ. ກໍຍັງຖືວ່າດີເນາະ ໄກເນາະ. ແຕ່ນ້ອງບໍ່ມີລົດເປັນຂອງຕົວເອງບໍ່? ຍັງ. ຍັງບໍ່ມີແມ່ນບໍ່? ໂດຍ. ປັດຈຸບັນນີ້ກໍຍັງຕິດໄປນຳໝູ່ຢູ່ເນາະ. ແມ່ນ. ແຕ່ວ່າເຮົາກໍແຊຄ່ານ້ຳມັນບໍ່ ວ່າແນວໃດ? ແຊກັນ. ເຈີແລ້ວເຈົ້າ. ໃຄເນາະ ເຮົາຍັງມີໝູ່ແບບວ່າສະໜິດແລ້ວກໍໃຫ້ເຮົາເປັນຄົນພາໄດ້ເນາະ. ອອກພັນສາແລ້ວໄປ. ໂດຍ ອັນນີ້ເວົ້າເລື່ອງອຸປະກອນການຮຽນ ຊິມາສອບຖາມເລື່ອງຜູ້ບ່າວ ບໍ່ມີບໍ່ຜູ້ບ່າວນຳໂຮງຮຽນເຮົາຕົງ? ບໍ່ມີ. ບໍ່ມີແທ້ບໍ່ນ້ອງ? ໂດຍ. ນ້ອງບໍ່ມັກບໍ່ ຫຼືວ່າເຂົາບໍ່ມັກນ້ອງ? ເຮົາບໍ່ຄ່ອຍສົນ ເຮົາບໍ່ຄ່ອຍຫຼິ້ນແບບນຳເຂົາປານໃດຫັ້ນນະ ເຮົາບໍ່ຄ່ອຍສູ້ແບບນີ້ຫັ້ນນະ. ແນມເບິ່ງແລ້ວແບບ ໂອ້ ບໍ່ຖືກສະເປັກ. ຄືມັນຊິໄດ້ແບບ ຊິໃຫ້ປຽບທຽບແບບວ່າຜູ້ບ່າວແຖວໃກ້ກັບຜູ້ບ່າວແຖວໄກໆນີ້ນະ ຖ້າເລືອກລົມ ນ້ອງຊິລົມທາງໃດ? ກໍ ພວກມີນ້ຳມີນວນ. ທາງໃດກໍໄດ້ ຂໍແຕ່ໃຫ້ຖືກໃຈ. ໃຫ້ຖືກໃຈແມ່ນບໍ່? ໂດຍ. ເຫັນບໍ່? ໂອ້ຍ ລົມຜູ້ບ່າວໃກ້ນີ້ ຢ້ານເຂົາເຈົ້າມາຫາເຮົາຮອດເຮືອນແມ່ນບໍ່? ແຕ່ວ່າຖ້າສົມມຸດວ່ານ້ອງລົມຜູ້ບ່າວທາງໄກເນາະ ມື້ໃດມື້ໜຶ່ງເນາະ ແບບນ້ອງແບບໄປເຈີແບບຄຸຍທາງໄກ ຫຼືວ່າ ຍົກຕົວຢ່າງມາກໍຄືຜູ້ບ່າວຝັ່ງໄທເນາະ ສ່ວນຫຼາຍເນາະ ແລ້ວເພິ່ນຢາກໄດ້ນ້ອງນີ້ໄປຫຼິ້ນໄປທ່ຽວ ຫຼືເພິ່ນຊິພາໄປທ່ຽວບ້ານເພິ່ນໃນປະເທດໄທນີ້ນະ ນ້ອງກະສາມາດໄປໄດ້ບໍ່? ເລີກໄປນຳກັນແລ້ວ. ໂອ້ ເຄີຍໄປບໍ່? ເລີກໄປນຳກັນກ່ອນ. ເຄີຍໄປເທື່ອໜຶ່ງ. ໂອ້ ໄປທຳບຸນແລ້ວກະບໍ່ໄດ້ໄປເລີຍ. ອ່ະ ຢ່າງໜ້ອຍກໍຄືນ້ອງເຄີຍໄປ ແຕ່ວ່າຖ້າມີແບບຜູ້ບ່າວທາງໄທເນາະ ຊວນໄປຫຼິ້ນໄປທ່ຽວ ນ້ອງກໍໄປໄດ້ຢູ່ເນາະ. ນ້ອງໄປສຸກອນໄປໄດ້ ໄປນຳບັດບໍ່ ຫຼືວ່າ ໄປນຳບັດ ບັດຂາວ. ບັດຂາວ ຢູ່ໄດ້ 3 ມື້. 3 ມື້ 2 ຄືນເນາະ. ຄຸນຈະຄືນນອນໃນຊອກ ບໍ່ແນ່ ບາງທີບາງຄົນເນາະ ເຫັນນ້ອງໃນຄລິບ ຢາກເຫັນຕົວຈິງຈັ່ງຊີ້ນະ ຊິເປັນຄືໃນວິດີໂອບໍ່ ຕົວຈິງ ບາງຄົນກໍຊິເວົ້າແບບຊີ້ໄດ໋. ຖ້າເພິ່ນຊິມາຫາເດ້ ເອົາແບບນີ້ ຈະມາ ໃຫ້ມາບໍ່? ໂດຍ ຄຸຍແບບຮູ້ໃຈກັນກ່ອນ ແລ້ວກໍມາຫາກັນ. ຍົກຕົວຢ່າງຄຸຍກັນປະມານຈັກອາທິດ 2 ອາທິດ ຫຼືວ່າເດືອນເນາະ ແລ້ວຈັ່ງມາຫາ ມາເບິ່ງກັນເນາະ. ໂດຍ. ເອີ ວ່າແບບນີ້ອາດສາມາດທີ່ຈະເປັນຊູ້ເປັນແຟນກັນໄດ້ບໍ່ເນາະ. ບໍ່ແມ່ນວ່າຊິມາຂໍນ້ອງ ນ້ອງຍັງຮຽນຢູ່ ບໍ່ໄດ້ໂຕນີ້ເນາະ. ໂດຍ. ເອີ້ນນ້ອງ ປັດຈຸບັນນີ້ນ້ອງມາເປີດໃຈນີ້ຍັງຢາກມີແຟນເນາະ ນ້ອງເນາະ. ເຮັດໃຈທາງກໍຍັງບໍ່ປານໃດ ແຕ່ວ່າເລື່ອງອາຍຸນີ້ເປັນມາດຕະຖານດຽວນີ້ 50 ຂຶ້ນມາເນາະ ພໍຮ້າງພໍໝາຍ ລູກຕິດຫຍັງກໍແລ້ວແຕ່ ນ້ອງກໍສາມາດຄຸຍນຳໄດ້ທຸກຄົນເນາະ. ກໍລອງເປີດໃຈຄຸຍກັນລອງເບິ່ງ. ເຂົ້າວົງການ ໃນການອອກມາເປີດໃຈຄືນ້ອງຍັງຮຽນນີ້ ພໍ່ແມ່ເຫັນດີນຳຢູ່ບໍ່? ເປີດໃຈບໍ່? ແມ່ນ ເປີດໃຈໃນການຮຽນນະ. ອໍ ພໍ່ແມ່ໂອເຄຢູ່ບໍ່? ໂດຍ. ເພິ່ນຮູ້ນຳຢູ່ຕິ? ຢ້ານວ່າມາລັກມາເປີດບໍ່ໄດ້ນຳ. ໂດຍ ໂດຍ ໂດຍ. ເປັນຈັ່ງໃດ ເຮັດນາຢູ່ບໍ່ແຕ່ລະປີ? ບໍ່ມີນາ. ບໍ່ມີນາເຮັດບໍ່? ໂດຍ. ສະແດງວ່າຕ້ອງຫາເງິນຊື້ເຂົ້ານຳນີ້. ເປັນຊື່ຂອງຄົນ ຫາເງິນຊື້ເຂົ້າແດ່. ໃນການຊື້ເຂົ້ານີ້ມີຜູ້ໃດໃນຊື້ນຳ ມີແຕ່ນ້ອງບໍ່ ຫຼືວ່າແນວໃດ? ກໍພໍ່ແມ່ນຳ. ພໍ່ແມ່ນຳແມ່ນບໍ່? ອ້າຍເພິ່ນກໍໄດ້ຊ່ອຍຢູ່ບໍ່? ໂດຍ. ບໍ່ມີນາເຮັດຫຼືວ່າ ບໍ່ມີ. ບໍ່ມີເລີຍ. ໂດຍ. ໂອ້ ຄົງເປັນໄດ້ຢູ່ໄດ້ໄປ ແບກໄວ້ ໃນການຫາເງິນຊື້ເຂົ້ານີ້ ບໍ່ໄດ້ແມ່ນເດ້ ຂ້ອຍເຮັດເອງ. ມັນກໍໜັກພໍສົມຄວນນ້ອງຫຼາເນາະ. ແມ່ນ. ຊື້ເຂົ້າສອບ ທຸກມື້ນີ້ສອບໄດ້ນ້ອງຊື້ 500,000 ປາຍ. 500,000 ປາຍ ສອບເຂົ້າສານຕ້ອງ 50 ໂລບໍ່? ສອບໜຶ່ງກິນດົນປານໃດລະ? ກໍດົນ ກໍປະມານ 2-3 ອາທິດ. ໂອ້ ຄືວ່າລາວຄົນກໍ ກັດຜາ ຢູ່ເດ້ ຜູ້ເພື່ອນກໍບໍ່ຫຼາຍເນາະ ສາມຄົນແມ່ນບໍ່? ຫາເງິນຊື້ເຂົ້ານຳແດ່ ກໍຖືວ່າທາງຄອບຄົວນ້ອງນີ້ກໍຢຸດບໍ່ໄດ້ໃນການຫາເງິນແມ່ນບໍ່? ແມ່ນ. ໂອ້ ທາງແມ່ເພິ່ນເຮັດອັນຄ້າຂາຍບໍ່ ທາງແມ່ເພິ່ນ? ກໍຂາຍເຄື່ອງແບບເຮົາຂາຍນີ້ແຫຼະ. ແບບດຽວກັນບໍ່? ໂດຍ. ໂອ້ ໂດຍ ກໍຍັງດີເນາະ ທີ່ນ້ອງເພິ່ນກໍ ທາງນ້ອງສອນເນາະ ເພິ່ນກໍມີຄວາມສາມາດໃນການຂາຍເຄື່ອງ ແລ້ວກໍ ໃສ່ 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 ສົ່ງຕົວເອງຮຽນນຳເນາະ. ລາຍໄດ້ຕໍ່ເດືອນໜຶ່ງຫຼາຍປານໃດນ້ອງຫຼ້າ? ອັນແຕ່ວ່າຄວາມໝາຍເດ້ ກໍ 4-5 ແສນ. 4-5 ແສນຕໍ່ເດືອນແມ່ນບໍ່? ກໍມາຕື່ມ ຫຼືວ່າ ນ້ຳມີນວນ ມາຈັ່ງໃດ ເອີ້ນວ່າພະຍຸງໃນການຮຽນເຮົາເນາະ. ໂດຍ. ໃນການຊື້ອຸປະກອນແດ່ແມ່ນບໍ່? ໂດຍ. ໃນການຮ່ຳຮຽນເນາະ. ໂດຍ ໂດຍ ຄືທາງນ້ອງສອນນີ້ມັກຜູ້ບ່າວເຮັດວຽກເຮັດງານຈັ່ງຊີ້ນ້ອງຫຼ້າ ອາຊີບຂອງເພິ່ນນີ້? ກະແນວໃດກະໄດ້ຫັ້ນນະ ເພິ່ນຊິຫາແບບໃດກະ ແລ້ວແຕ່. ໂດຍ. ໂອ້ ຄືທາງນ້ອງບໍ່ໄດ້ຕິເນາະ. ບໍ່ໄດ້ເປັນງານສຸດຈະລິດເນາະ. ແມ່ນ. ຢ້ານວ່າຜູ້ຈົບຜູ້ງາມແລ້ວຕ້ອງແບບຄັດເລືອກຫັ້ນນະນ້ອງຫຼ້າ ແລະແບບຖານະຂອງຜູ້ບ່າວນີ້ເດ້ຊະເນາະ. ຖານະໃດກະໄດ້. ໄດ້ເບິດເນາະ ຂໍແຄ່ວ່າເຂົາມາຫານ້ອງແລ້ວແບບສາມາດແບບເບິ່ງແຍງເຮົາໄດ້ເນາະ. ເອີ ກໍຖືວ່າໂອເຄເນາະນ້ອງຫຼ້າ. ມື້ນີ້ເດ້ຊະ ມື້ນີ້ນ້ອງບໍ່ໄດ້ເຂົ້າຮຽນບໍ່ຕອນແລງນີ້? ບໍ່ ມື້ແລງບໍ່ມີຮຽນ. ໂອ້ ໂດຍ ໂດຍ ປີໜ້ານ້ອງກໍຈົບເລີຍເນາະ. ແຕກແລ້ວເນາະ. ຄິດວ່າຈົບອອກມາແລ້ວຊິຮຽນຕໍ່ບໍ່ນ້ອງຫຼ້າ ຫຼືວ່າ? ອັນນີ້ເຮົາຍັງບໍ່ຮູ້ຊ້ຳ. ໂອ້ ແລະໃນແບບ ນ້ອງມີຄວາມຝັນຢູ່ວ່າແບບຢາກເປັນຫຍັງແບບນີ້ຫັ້ນນະ? ກໍເປັນ ອອກມາຢາກເປັນແມ່ຄ້າຫັ້ນນະ. ຢາກເປັນແມ່ຄ້າ ຫາເງິນໄດ້ກໍຫາ. ໂອ້ ຢາກເປັນແມ່ຄ້າ ແມ່ຄ້າຫຍັງລະ ອອນລາຍ ຫຼືວ່າຄ້າຂາຍທົ່ວໄປ? ຄ້າຂາຍທົ່ວໄປ. ໂອ້ ມີໃຈມັກທາງນີ້ເນາະ. ໂດຍ. ໂອ້ ປ້າ ບໍ່ທຳມະດາ ຖ້າວ່າມີຄົນມັກຮັກສົນໃຈ ແບບວ່າ ຖ້າເກີດວ່າວັນໃດວັນໜຶ່ງນ້ອງລະມີທັງຜູ້ບ່າວເລີຍ ແຕ່ວ່າລຸ້ນໃຫຍ່ເດ້ ມາຊະມັກຮັກນ້ອງ ແລ້ວແບບ ອ້າຍຢາກລົງທຶນລົງຫຍັງໃຫ້ນ້ອງທຳມາຄ້າຂາຍ ແຕ່ນ້ອງນີ້ແບບພໍຊິແບບເປັນຊູ້ເປັນແຟນກັບອ້າຍໄດ້ບໍ່ ແບບນີ້ນະ ເພິ່ນຢາກໄດ້ເປັນພັນລະຍາແບບນີ້ ນ້ອງລະໄດ້ບໍ່? ຄັນແບບພວກແຕ່ງງານຫັ້ນ ນ້ອງຍັງບໍ່ໄດ້ຄ່ອຍແບບວາງແຜນຊ້ຳ. ແມ່ນ ຍັງບໍ່ໄດ້ວາງແຜນ ຂໍແຕ່ຫາເງິນໃຫ້ມັນໄດ້ກ່ອນ. ໂດຍ. ເອົາ ຊິນ້ອງລະ ຄືນ້ອງນີ້ມັກຫາເງິນເນາະ ແລ້ວເພິ່ນຊິໃຫ້ໂອກາດນ້ອງນີ້ປີໜຶ່ງໃນການຮຽນຈົບ ແລະເພິ່ນນີ້ຊິລົງທຶນໃຫ້ບາງສິ່ງບາງຢ່າງຫັ້ນນະ ໃນການຫາເງິນຂອງນ້ອງນີ້. ໂດຍ. ແຕ່ວ່ານ້ອງນີ້ຕ້ອງແບບວ່າຜູກມັດ ຈັ່ງໃດ ສາມີພັນລະຍາບໍ່ ເພິ່ນຮ້ອງເນາະ. ໂດຍ. ຜູກມັດຈັ່ງຊີ້ ແລ້ວເພິ່ນນີ້ພ້ອມທີ່ຈະສະໜັບສະໜູນນ້ອງ ໃນການແບບນ້ອງຢາກເປັນແມ່ຄ້າ ລາວກະລົງທຶນໃຫ້ ຢາກເປີດຮ້ານ ລາວກະລົງທຶນໃຫ້ ແຕ່ວ່າຕ້ອງມີຂໍ້ຜູກມັດໃນການເປັນສາມີພັນລະຍາ. ນ້ອງໂອເຄບໍ່ແບບນີ້? ໂດຍ ໂອເຄຢູ່. ໂອເຄຢູ່ເນາະ. ໂດຍ. ຄືນ້ອງນີ້ເປັນຄົນທີ່ແບບມັກຫາເງິນຢູ່ແລ້ວເນາະ. ໂດຍ. ຈະໃຫ້ເປັນສາມີພັນລະຍານີ້ກໍຄືຕ້ອງຮຽນຈົບກ່ອນເນາະ. ແມ່ນ. ໃຫ້ໂອກາດປີໜຶ່ງວ່າຊັ້ນຊະເນາະ. ໂດຍ. ໃນໂອກາດປີໜຶ່ງນີ້ກໍເປັນການແບບວ່າສຶກສາເບິ່ງກັນເນາະ ຄຸຍກັນເນາະ ວ່າຊັ້ນຊະເນາະ. ໂດຍ. ໂດຍ ໂດຍ. ໂດຍ ໂດຍ. ກະທາງໜຸ່ມໂສດເຮົາເນາະ ຜູ້ທີ່ແບບວ່າມັກຮັກ ຫຼືວ່າຢາກຈີບທາງນ້ອງສອນ ກໍຄືໜ້າຊິເຂົ້າໃຈເນາະ ເພາະວ່ານ້ອງເພິ່ນກະຮຽນຢູ່ ກະເຫຼືອອີກປີດຽວກໍຖືວ່າຈົບ ມ.7 ເນາະ. ໂດຍ. ແລະ ສຳລັບຜູ້ທີ່ວ່າຢາກໄດ້ນ້ອງເພິ່ນໄປຢູ່ນຳບໍ່ ຫຼືວ່າມາຢູ່ພີ້ນີ້ ກະຍັງບໍ່ໄດ້ຄຳຕອບໂຕນີ້ ເພາະວ່າເພິ່ນຍັງບໍ່ໄດ້ຄຸຍກັບທັງພໍ່ທັງແມ່ເນາະ. ໂດຍ. ການທາງຄອບຄົວເພິ່ນວ່າຊີ້ຫັ້ນນະ ແຕ່ວ່າຫຼັກໆຄືນ້ອງເພິ່ນນີ້ຢາກຫາເງິນວ່າຊັ້ນຊະເນາະ. ແມ່ນ. ຢາກຫາເງິນກ່ອນວ່າຊັ້ນ ຢາກໄດ້ຫຍັງກໍ ລົດຂອງຕົວເອງ ເຮືອນຂອງຕົວເອງ ວ່າໃດກໍຕັດສິນຕົວຢ່າງເປັນຂອງຕົວເອງກ່ອນແມ່ນບໍ່? ແມ່ນ ຕ້ອງເປັນຊິດເປັນອັນຂອງຕົວເອງກ່ອນ. ໂດຍ ໂດຍ ຖືວ່າມີຄວາມຄິດເປັນຜູ້ໃຫຍ່ເນາະ. ແມ່ນໆ ນັ້ນແຫຼະ ນ້ອຍແຕ່ໂຕເນາະ ແຕ່ຄວາມຄິດນີ້ ຫ້ວຍ ຫາບ່ອນ ຫາແນວມາໃສ່ຍັງບໍ່ເບິດນີ້ ພື້ນທີ່ເຕັມ ເມື່ອຍ. ໂດຍ ໂດຍ. ໂດຍ ກໍໂອເຄເນາະມື້ນີ້. ໂດຍ ກະມີແຕ່ວ່າທາງທີມງານຫັ້ນກະມີແຕ່ວ່າຢາກໃຫ້ນ້ອງເພິ່ນກະໄດ້ສົມຮັກສົມຫວັງເນາະ ໄດ້ຊູ້ໄດ້ແຟນ ເປັນຄົນຮູ້ຊູ້ຜູ້ດີເນາະ. ໂດຍ. ສົມໃຈທີ່ນ້ອງແບບວ່າຢາກເຈີຢາກພໍ້ຊັ້ນຊະເນາະ. ໂດຍ. ທາງເຮົາກໍຂໍພຽງແຕ່ສ່ຳນີ້ ມີແຕ່ວ່າຖ້າມີຫຍັງກໍເຮົາກໍຊິຕິດຕໍ່ມາຫາທາງນ້ອງເພິ່ນເນາະ. ໂດຍ. ວ່າຊິເປັນຊິໃຫ້ຄຸຍຜູ້ບ່າວທາງນັ້ນທາງນີ້ກໍໃຫ້ນ້ອງກໍຄຸຍສານຕໍ່ເອງເນາະ. ໂດຍ ໂອເຄ ທາງເຮົາຈະໄດ້ຂໍຕົວກັບກ່ອນບັດນີ້ເນາະ. ໂດຍ. ສະບາຍດີ. ສະບາຍດີເດີ. ເຕັມເປີເຊັນຈ້າ.